ບອກເລີຍວ່າມັນ ທັງດຸທັງມັນ ພີ່ນ້ອງເອີຍເນາະ. ແດງເດືອດທັງສອງທີມ ທີມຍິງກັບທີມຊາຍ ແຊ້ມເບິດ ພີ່ນ້ອງເອີຍ ຫຼືວ່າຊະນະເບິດສອງຄູ່ເນາະ ພີ່ນ້ອງເນາະ. ນ້ອງພອນຈັກວ່າງຢູ່ບໍ່? ບໍ່ໄດ້ແຊັດບໍ່ໄດ້ຄຸຍເລີຍ ພີ້ແຫຼະ 18 ເສົາ ແຕ່ວ່າໜ້າຈະແມ່ນ 10 ຄູນ 12 ບໍ່ ປະມານນັ້ນບໍ່ ອ້າຍ ຕາມແດງເພິ່ນເນາະ ພີ່ນ້ອງເນາະ. ແມ່ນວ່າອ້າຍແດງເພິ່ນຊິເຮັດໃຫ້ບ່າວຕູນ ພີ່ນ້ອງເອີຍເນາະ. ເອົາງ່າຍໆ ຄືຄິດຮອດຍໍຮອດຫຍັງພຸ້ນແຫຼະ ພີ່ນ້ອງເອີຍເນາະ. ແມ່ນລາຄາ 18 ລ້ານ ພີ່ນ້ອງເອີຍເນາະ. ກໍຄືເພິ່ນວ່າທັງຊ່າງ ເງິນຄ່າຊ່າງນີ້ຍັງບໍ່ທັນໄດ້ມີ ພີ່ນ້ອງເອີຍເນາະ. ເງິນຄ່າຊ່າງບໍ່ທັນມີ ບັດນີ້ເຮືອນບ່າວຕູນນີ້ຈະໄດ້ເຮັດນຳຫຼັງບ່າວນົງເນາະ ພີ່ນ້ອງເນາະ. ແຕ່ວ່າທາງບ່າວນົງນີ້ກໍວັນທີ 20 22 ເນາະ ວັນທີ 22 ແມ່ນວ່າຊິໄດ້ຍໍເສົາ ຫຼືວ່າຕັ້ງເສົານັ້ນເອງເນາະ ພີ່ນ້ອງເນາະ. ເຮືອນ ຊິໄປບ້ານທົ່ງວາຍແຫຼະ ຊິຖ້າບ່າວຕຽງເພິ່ນມາແລ້ວກໍຊິຊື້ຕີນເສົາແຫຼະ ຕີນເສົາແລ້ວໄປໄວ້ໃຫ້ນ້ອງນ້ຳຝົນນັ້ນແຫຼະ. ເພາະວ່າມື້ອື່ນ ມື້ທີ່ອ້າຍແດງເພິ່ນກໍຊິເອົາເສົາ ອັນນີ້ ເສົາໄມ້ມາສົ່ງອີກມື້ອື່ນ. ໂດຍ ມື້ວັນຈັນແຫຼະເພິ່ນຊິມາ ເພາະວ່າຍໍມື້ນັ້ນນັ້ນແຫຼະ. ຖ້າວ່າເຈົ້າວ່າງກໍມາແຕ່ເຊົ້າເດີ ມາຊ່ອຍເດີ ເພາະບໍ່ມີຄົນຍໍເສົາ ເພາະວ່າໄດ້ໃຊ້ລົດເຄນ ລົດເຄນບໍ່ມີ ໃຊ້ມືເອົານີ້ແຫຼະ. ປາໂທ້ ພີ່ນ້ອງເອີຍເນາະ ເປີດພາບມາມື້ນີ້ກໍມາຢູ່ທີ່ບ້ານບ່າວຕູນ ຫຼືວ່າບ້ານເພື່ອນຕູນນັ້ນເອງເນາະ ພໍ່ແມ່ພີ່ນ້ອງເນາະ. ບັນຍາກາດຍາມສວຍ ຫຼືວ່າຍາມເຊົ້າ ພີ່ນ້ອງເອີຍເນາະ. ຫຼັງຈາກທີ່ວ່າທີມງານເຮົາເຕະຟຸດບອນມື້ຄືນນີ້ ຫຼືວ່າມື້ວານນີ້ເນາະ ພີ່ນ້ອງເນາະ. ທາງບ່າວໂກເອງກະເມື່ອຍແຫຼະ ມື້ວານນີ້ ພີ່ນ້ອງເອີຍ ເມື່ອຍແຮງ. ຈັກວ່າເຕະ ເພາະວ່າໃນຮອບຫຼາຍປີທີ່ບໍ່ໄດ້ເຕະບານເນາະ ພີ່ນ້ອງເນາະ. ມື້ວານນີ້ຈຶ່ງມາເຕະ ແລ້ວກໍມາເປັນຜູ້ຮັກສາປະຕູເນາະ ພີ່ນ້ອງເນາະ. ທາງທີມງານ ພີ່ນ້ອງເອີຍເນາະ ທາງທີມງານບ່າວຕຽງ. ມື້ນີ້ກໍຄືເກົ່າ ພີ່ນ້ອງເອີຍ ທ້ອງຟ້າກໍແຈ່ມໃສຄືເກົ່ານຳ ພີ່ນ້ອງເນາະ. ຫຼັງຈາກເຕະບານກະ ທີມເຮົາກະໄປກິນເຂົ້າກິນນ້ຳນົວພາເນາະ ພີ່ນ້ອງເນາະ ກັບບ່າວຕຽງ ແລ້ວກະບ່າວເມກ ບ່າວຕູນ ບ່າວເຈັບ ບ່າວກິລິຍາເນາະ ພີ່ນ້ອງເນາະ ນ້ອງຊາຍຂອງບ່າວຝົນນັ້ນເອງເນາະ ພີ່ນ້ອງເນາະ ແລ້ວກະບ່າວໂກ ພີ່ນ້ອງເອີຍເນາະ. ກ່ອນອື່ນໝົດກະກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ Channel ເນາະ ພໍ່ແມ່ພີ່ນ້ອງເນາະ. ເປີດພາບມາມື້ນີ້ກະມາຢູ່ທີ່ບ້ານຂອງບ່າວຕູນເນາະ ພີ່ນ້ອງເນາະ ມາອັບເດດສີເຊົ້າໆແດ່ຈັກໜ້ອຍໜຶ່ງ ພີ່ນ້ອງເອີຍເນາະ. ມື້ວານນີ້ກະຫຼິ້ນກິລາເນາະ ຫຼິ້ນກິລາເມື່ອຍ ພີ່ນ້ອງເອີຍ ໂອ້ໂທ້ ດຸເດືອດແຮງມື້ວານນີ້ ພີ່ນ້ອງເອີຍເນາະ. ບໍ່ວ່າຊິເປັນທີມຍິງທີມຊາຍ ປາດໂທ້ ບອກເລີຍວ່າມັນ ທັງດຸທັງມັນ ພີ່ນ້ອງເອີຍເນາະ. ແດງເດືອດທັງສອງທີມ ທີມຍິງກັບທີມຊາຍ ແຊ້ມເບິດ ພີ່ນ້ອງເອີຍ ຫຼືວ່າຊະນະເບິດສອງຄູ່ເນາະ ພີ່ນ້ອງເນາະ. ທີມສີແດງ ທີມບ່າວຕຽງ ພີ່ນ້ອງເອີຍເນາະ ແດງເດືອດຊະນະເບິດມື້ວານນີ້ ພີ່ນ້ອງເອີຍ. ແລ້ວກະທີມຊາຍກະຊະນະ ຖືວ່າເກັ່ງເດ້ພີ່ນ້ອງເນາະ. ຜູ້ໃດວ່າເກັ່ງ ກົດເລກ 1 ມາໃຫ້ແດ່ເດີພີ່ນ້ອງເດີ. ທີມຍິງກະມີຢູ່ຄົນເກັ່ງທີ່ສຸດພີ່ນ້ອງເນາະ. ທີມງານລາວໃຕ້ມາເບິດເລີຍ ແຕ່ວ່າບໍ່ເບິດດອກພີ່ນ້ອງເນາະ ໂທດຂໍອະໄພ. ທີມງານລາວໃຕ້ມາຢູ່ບາງຄົນນຳພີ່ນ້ອງເນາະ. ຂາດແຕ່ນ້ອງເດີມບໍ່ເຫັນພີ່ນ້ອງເອີຍເນາະ ນ້ອງເດີມເພິ່ນບໍ່ໄດ້ມາ. ເພິ່ນບໍ່ສະບາຍເນາະພີ່ນ້ອງເນາະ. ເພິ່ນເຫັນບ່າວຝົນໄປຖ່າຍເພິ່ນສົ່ງນ້ຳເກືອພີ່ນ້ອງເນາະ ໜອງເດີມ ເຖິງທີມງານເຮົາກະສູ້ເຕັມທີ່ມື້ວານນີ້ພີ່ນ້ອງເອີຍ. ທາງບ່າວໂກກໍເມື່ອຍພີ່ນ້ອງເອີຍເນາະ ປວດຂາປວດແຂ້ງ ເພາະວ່າດົນແລ້ວເດ້ ທີ່ບໍ່ໄດ້ຫຼິ້ນກິລາເນາະ. ກໍຄືສາມນັດທີ່ວ່າເຮົາເຕະ ກໍຄືຊະນະສາມນັດ ສອງນັດເນາະ ຊະນະສອງນັດພີ່ນ້ອງເອີຍ ສະເໝີນັດໜຶ່ງ. ແຕ່ກ່ອນກະເຕະຢູ່ເດີ່ນນີ້ເນາະພີ່ນ້ອງເນາະ ກັບທີມເອກະລັກຊົນເຜົ່າກະຕູ ສະເໝີ 3 ປະຕູຕໍ່ 3 ເນາະພີ່ນ້ອງເນາະ. ຫຼັງຈາກນັ້ນທາງທີມງານຢູທູບເບີເຮົາໄດ້ນັດທາງທີມທ່າແຕງຊິຕີເນາະພີ່ນ້ອງເນາະ ຢູ່ເດີ່ນຫຍ້າທຽມ ກະທີມບ່າວໂກຊະນະອີກພີ່ນ້ອງເອີຍ 4 ປະຕູຕໍ່ 2 ເນາະພີ່ນ້ອງເນາະ. ບ່າວຝົນກັບບ່າວຕູນເພິ່ນເໝົາຜູ້ລະສອງພີ່ນ້ອງເອີຍເນາະ ໄດ້ເຕະຢູ່ພຸ້ນ ຢູ່ທ່າແຕງພຸ້ນເນາະພີ່ນ້ອງເນາະ ຫຼືວ່າເດີ່ນຫຍ້າທຽມນັ້ນເອງພີ່ນ້ອງເອີຍເນາະ. ແລ້ວມື້ວານນີ້ພີ່ນ້ອງເອີຍເນາະ ຊິງແຊ້ມຂັນເລີຍມື້ວານນີ້ພີ່ນ້ອງເອີຍ ກະໄດ້ຄວ້າຂັນລາງວັນໃຫຍ່ພີ່ນ້ອງເອີຍເນາະ ເພາະວ່າທາງບ່າວຕຽງເພິ່ນຈັດລາງວັນໃຫຍ່ເລີຍມື້ວານນີ້ພີ່ນ້ອງເອີຍເນາະ. ທາງທີມງານເຮົາກະສາມາດເອົາຂັນມາໄດ້ ຫຼືວ່າຊິງແຊ້ມມາໄດ້ເນາະພີ່ນ້ອງເນາະ 3 ປະຕູຕໍ່ 2 ພີ່ນ້ອງເອີຍເນາະ. ທາງເອກະລັກຊົນເຜົ່າກະຕູເພິ່ນແພ້ໄປ 3 ປະຕູຕໍ່ 2 ພີ່ນ້ອງເອີຍເນາະ. ແລ້ວກະທີມງານເຮົາກະໄດ້ຂັນພີ່ນ້ອງເອີຍ ໄດ້ຂັນໃຫຍ່ ແຕ່ວ່າຂັນນັ້ນໜ້າຈະແມ່ນຢູ່ທີ່ເຮືອນຂອງບ່າວຝົນເນາະພີ່ນ້ອງເນາະ ເພາະວ່າບາງທີກະບໍ່ຮູ້ວ່າຊິໄປຢູ່ນຳຜູ້ໃດແນ່ໆນະພີ່ນ້ອງເນາະ. ຄືແທ້ກະບາງທີກະຊິປະນຳບ່າວຝົນ ບາງທີຊິປະກັບນ້ອງບອງບໍ ອັນນັ້ນກະຍັງບໍ່ທັນໄດ້ຮູ້ ບໍ່ທັນໄດ້ແນ່ໃຈພີ່ນ້ອງເນາະ. ຫຼືວ່າຊິປະຢູ່ເຮືອນບ່າວເຈັບ ຫຼືວ່າເຮືອນບ່າວຕູນບໍ ເພາະວ່າເວລາທີມງານເຮົາມາກະຊິໄດ້ເຫັນຂັນ ອັນນີ້ຂັນບ່າວຕຽງຈັດໃນຮອບນັ້ນເດ້ ຢ້ານໝູ່ເພື່ອນມາຖ່າຍຄລິບຖ່າຍຫຍັງຫັ້ນນະ. ໂອ້ ນີ້ຂັນທາງທີມງານເຮົາໄດ້ແຊ້ມລາຍການ ແຕ່ວ່າລາຍການຫຍັງບໍ່ຮູ້ດອກພີ່ນ້ອງເອີຍເນາະ. ລາຍການມ່ວນຊື່ນເຮົານີ້ແຫຼະ ສ້າງສັນສີຊຽງໃໝ່ພີ່ນ້ອງເອີຍເນາະ. ກໍຄືການຫຼິ້ນກິລາ ຫຼືວ່າຟຸດບອນນັ້ນເອງພີ່ນ້ອງເອີຍເນາະ. ເພາະວ່າບ່າວໂກ ບ່າວນົງກະ ບ່າວຕຽງກະບໍ່ຄ່ອຍໄດ້ເຕະບານແລ້ວພີ່ນ້ອງເອີຍເນາະ. ກະຄືງ່າຍໆ ກະບ່າວໂກກະວ່າຢາກດົນເທື່ອໄດ້ຫຼິ້ນກິລາແບບນີ້ພີ່ນ້ອງເອີຍເນາະ. ເພາະວ່າມາເຮັດງານແບບນີ້ກະບໍ່ຄ່ອຍມີເວລາໃຫ້ກິລາ ແລະ ບໍ່ຄ່ອຍມີການອອກກຳລັງກາຍເນາະພີ່ນ້ອງເນາະ. ສ່ວນຫຼາຍກະໄປຖ່າຍຄລິບ ແລ້ວກະໄປເຮັດວຽກຂອງຕົນເອງເນາະພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ມື້ນີ້ກະມາອັບເດດບ້ານໃໝ່ຂອງບ່າວຕູນ ແຕ່ວ່າບ່າວຕູນເພິ່ນໜ້າຈະຍັງບໍ່ທັນໄດ້ຕື່ນເນາະພີ່ນ້ອງເອີຍເນາະ. ຍັງບໍ່ທັນຕື່ນກະບໍ່ເປັນຫຍັງ ກະຊິອັບເດດ ແຕ່ວ່າເລື່ອງແຜນຊິເຮັດເຮືອນຫັ້ນ ແມ່ນວ່າອ້າຍແດງເພິ່ນຮັບຜິດຊອບເນາະພີ່ນ້ອງເນາະ. ອ້າຍແດງເພິ່ນຮັບຜິດຊອບເຮັດບ້ານໃຫ້ບ່າວຕູນກັບນ້ອງບອງເພິ່ນພີ່ນ້ອງເອີຍ. ເພາະວ່າໄດ້ເຄຍກັນລຽບຮ້ອຍແລ້ວກັບບ່າວຕຽງໃນມື້ນັ້ນເນາະພີ່ນ້ອງເນາະ ມາໄລ່ຄ່າຖອກເສົາ ແລ້ວກະເອົາງ່າຍໆ ກໍຄືຮອດຖອກເສົາພຸ້ນແຫຼະພີ່ນ້ອງເອີຍເນາະ. ຜູ້ເພິ່ນຊິເຮັດແມ່ນວ່າອ້າຍແດງ ແລ້ວກະສົ່ງຮູບແບບມາລຽບຮ້ອຍເບິດແລ້ວພີ່ນ້ອງເອີຍເນາະ. ທີ່ເຫຼືອກໍແມ່ນວ່າຊື້ເຫຼັກ ແລ້ວກະຊື້ປູນ ຊື້ດິນຊາຍ ຊື້ແຮ່ມາປະໄວ້ ໜ້ອຍເພິ່ນຊິໄດ້ລົງມືເຮັດ. ແຕ່ວ່າດິນບລັອກນີ້ບໍ່ຮູ້ວ່າຊິພໍຫຼືບໍ່ພໍ ອັນນັ້ນກໍຖ້າລຸ້ນ ຖ້າເບິ່ງນຳກັນໃໝ່ເດີພີ່ນ້ອງເນາະ. ນີ້ແຫຼະ ນີ້ ບ່ອນທີ່ວ່າເຮືອນບ່າວຕູນກັບນ້ອງບອງນັ້ນ. ເສົາ 18 ເສົາ ແຕ່ກາເຟນີ້ກະບ່າວຕູນເພິ່ນກະເກັບຍັງບໍ່ທັນໄດ້ເບິດ ພີ່ນ້ອງເອີຍ ກາເຟແມ່ເພິ່ນນີ້ ເພາະວ່າບໍ່ມີໃຜຊິເກັບເດ້. ນ້ອງບອງກະບໍ່ວ່າງ ຖ້າວ່າງໃຫ້ມາເກັບຊ່ອຍບ່າວຕູນແດ່. ນ້ອງພອນຈັກວ່າງຢູ່ບໍ່? ບໍ່ໄດ້ແຊັດບໍ່ໄດ້ຄຸຍເລີຍ. ພີ້ແຫຼະ 18 ເສົາ ແຕ່ວ່າໜ້າຈະແມ່ນ 10 ຄູນ 12 ບໍ່ ປະມານນັ້ນບໍ່? ຕາມທີ່ໄດ້ຈື່ທາງບ່າວຕຽງລາວວ່ານຳ ພີ່ນ້ອງເນາະ. ນີ້ເພິ່ນຖົມມື້ນັ້ນ ພີ່ນ້ອງເອີຍ ເພິ່ນຖົມແຖວນີ້. ແມ່ນວ່າຜູ້ເຮັດກໍ່ສ້າງ ແມ່ນວ່າທາງອ້າຍແດງເພິ່ນເນາະ ພີ່ນ້ອງເນາະ ແມ່ນວ່າອ້າຍແດງເພິ່ນຊິເຮັດໃຫ້ບ່າວຕູນ ພີ່ນ້ອງເອີຍເນາະ. ເອົາງ່າຍໆ ຄືຄິດຮອດຍໍຮອດຫຍັງພຸ້ນແຫຼະ ພີ່ນ້ອງເອີຍເນາະ ແມ່ນລາຄາ 18 ລ້ານ ພີ່ນ້ອງເອີຍເນາະ. ກະຄືເພິ່ນວ່າທາງຊ່າງ ເງິນຄ່າຊ່າງນີ້ຍັງບໍ່ທັນໄດ້ມີ ພີ່ນ້ອງເອີຍເນາະ. ເງິນຄ່າຊ່າງບໍ່ທັນມີ ບັດນີ້ເຮືອນບ່າວຕູນນີ້ຈະໄດ້ເຮັດນຳຫຼັງບ່າວນົງເນາະ ພີ່ນ້ອງເນາະ. ແຕ່ວ່າທາງບ່າວນົງນີ້ກະວັນທີ 20 22 ເນາະ ວັນທີ 22 ແມ່ນວ່າຊິໄດ້ຍໍເສົາ ຫຼືວ່າຕັ້ງເສົານັ້ນເອງເນາະ ພີ່ນ້ອງເນາະ. ເຮືອນບ່າວນົງວັນທີ 23 ແມ່ນວ່າບາງທີຢູ່ດີມີແຮງກະທາງທີມງານສືບຕໍ່ ທາງບ່າວຕຽງລາວກະຊິໄດ້ກັບບ້ານເນາະ ພີ່ນ້ອງເນາະ ຊິໄດ້ກັບສະຫວັນນະເຂດ ເພາະວ່າເພິ່ນວ່າມື້ນັ້ນນະ ພີ່ນ້ອງເນາະ ໝໍໄດ້ນັດແມ່ເພິ່ນໄວ້ເນາະ ພີ່ນ້ອງເນາະ. ກໍມາອັບເດດໃຫ້ພໍ່ແມ່ພີ່ນ້ອງເພິ່ນເບິ່ງ ທາງບ້ານບ່າວຕູນແດ່ ພີ່ນ້ອງ ແລ້ວກໍບ້ານບ່າວນົງ. ແຕ່ວ່າບ່າວຊາຍກັບບ່າວມິກ ແມ່ນວ່າຢູ່ບ້ານເພິ່ນເອງ ພີ່ນ້ອງເນາະ ຍັງເຮັດຫ້ອງນ້ຳໃຫ້ພໍ່ກັບແມ່ເນາະ ພີ່ນ້ອງເນາະ. ແຕ່ວ່າຜູ້ໃຫຍ່ເພິ່ນກໍວ່າໃຫ້ບ່າວໂກໄປຊ່ອຍ ແຕ່ວ່າຖ້າເບິ່ງຄ່ານ້ຳມູກນ້ຳມັນນີ້ແຫຼະ ພີ່ນ້ອງເອີຍເນາະ ເພາະວ່າໄກເດ້ ແຕ່ບ້ານບ່າວໂກໄປຫາບ້ານບ່າວອານົງນັ້ນນະ ພີ່ນ້ອງເອີຍ ຢາກວ່າຊິເຂົ້າ 40 ພຸ້ນເດ້ ຊິເຂົ້າ 40 ຫຼັກພຸ້ນເດ້ ພີ່ນ້ອງເອີຍເນາະ. ແຕ່ນີ້ ແຕ່ທ່າແຕງນີ້ໄປຫາບ້ານບ່າວອານົງນັ້ນ ຫຼືວ່າບ້ານກຳກອກ ປະມານຢູ່ 10 ປາຍ ພີ່ນ້ອງເອີຍເນາະ 10 ປາຍ ໜ້າຈະໄດ້ຢູ່ 30 ນີ້ແຫຼະ ພີ່ນ້ອງເອີຍ ປະມານບໍ່ຮອດ 40 ປະມານ 30 ຫຼັກ ແຕ່ເຮືອນບ່າວໂກໄປຫາເຮືອນບ່າວມິກ ຫຼືວ່າບ່າວຊາຍ ພີ່ນ້ອງເອີຍເນາະ 30 ກວ່າຫຼັກ ພີ່ນ້ອງເອີຍ. ທາງຜູ້ໃຫຍ່ເພິ່ນໃຫ້ບ່າວໂກໄປຊ່ອຍເຮັດຫ້ອງນ້ຳໃຫ້ພໍ່ກັບແມ່ບ່າວອານົງເນາະ ພີ່ນ້ອງເນາະ. ຖ້າມີເງິນຄຳ ຫຼືວ່າຖ້າມີນ້ຳມັນກໍຊິໄດ້ໄປ ບາງທີກໍຊິໄດ້ໄປຢູ່ດອກ ພີ່ນ້ອງເອີຍ ຊິໄປຊ່ອຍເພິ່ນພຸ້ນແຫຼະ ວັນທີ 20 ປາຍພຸ້ນແຫຼະ. ຖ້າວ່າໄດ້ເງິນຢູທູບກໍຊິຊື້ນ້ຳມັນແລ້ວກໍຊິໄປ ບໍ່ແມ່ນວ່າມີເງິນແລ້ວກໍຊິບໍ່ໄປ ແຕ່ກໍໄປຢູ່ ພີ່ນ້ອງເອີຍ ໄປຊ່ອຍເພິ່ນ ເພາະວ່າຕອນນີ້ເພິ່ນຍັງເຮັດເຮືອນຢູ່ນີ້ ພີ່ນ້ອງເນາະ. ບ່າວອານົງເພິ່ນເຮັດເຮືອນຢູ່ນີ້ ເພິ່ນບໍ່ມີເວລາລົງໄປລຸ່ມ ເພາະວ່າເພິ່ນຄຸມຢູ່ນີ້ ພີ່ນ້ອງເອີຍເນາະ. ບ່າວໂກກໍຊິຊ່ອຍເພິ່ນຢູ່ນີ້ ພີ່ນ້ອງເອີຍ ຊ່ອຍເພິ່ນຢູ່ນີ້ກ່ອນ ແລ້ວຢູ່ນີ້ກໍແລ້ວຕັ້ງເສົາຕັ້ງຫຍັງ ເຮົາຈຶ່ງໄປຊ່ອຍເຮັດຫ້ອງນ້ຳໃຫ້ພໍ່ກັບແມ່ເພິ່ນ ພີ່ນ້ອງເອີຍເນາະ. ພໍດີເລີຍ ເໝາະເລີຍ ພີ່ນ້ອງເອີຍເນາະ. ນີ້ກໍຄືທີ່ດິນບ່າວຕູນ ພີ່ນ້ອງ ທາງພຸ້ນແມ່ນປ່າຊ້າ ປ່າຊ້າບ້ານນ້ອງບອງນັ້ນແຫຼະ ເຂົາມາຖິ້ມຢູ່ນີ້ ພີ່ນ້ອງເອີຍ. ແຕ່ວ່າກາເຟເພິ່ນນີ້ກໍເກັບບໍ່ທັນໄດ້ແລ້ວທັນຫຍັງດອກ ພີ່ນ້ອງເອີຍເນາະ. ດຽວເຮົາໄປເບິ່ງບ່ອນທີ່ດິນບ່າວຕູນ ບ່າວອານົງກ່ອນ ພີ່ນ້ອງເອີຍເນາະ. ເພາະວ່າບັດນີ້ຖ້າວ່າບ່າວອານົງເພິ່ນຍ້າຍມານີ້ເນາະ ກະຊິແມ່ນວ່າຢູ່ບ້ານດຽວກັນກັບນ້ອງບອງ ຫຼືວ່າບ້ານບ່າວຕູນນັ້ນເອງ ພີ່ນ້ອງເອີຍເນາະ. ຊິຕິດກັບບ້ານດຽວກັນເລີຍເດ້ ບ້ານນີ້ ບ້ານບ່າວຕູນກັບບ້ານບ່າວນົງນີ້ ພີ່ນ້ອງເອີຍ. ພີ້ ດຽວ ດຽວອອກໄປກ່ອນ ສະຕາດລົດ ພີ່ນ້ອງເອີຍ. ເພາະວ່າມື້ນີ້ກະເປັນວັນຢຸດເນາະ ພີ່ນ້ອງເນາະ. ບາງຄູ່ບາງຄົນກະຊິໄປໂຮງຮ່ຳໂຮງຮຽນ ບາງຄູ່ບາງຄົນກະຊິໄປຮົ້ວໄປສວນ ບໍ່ແມ່ນໄປໂຮງຮ່ຳໂຮງຮຽນ ພີ່ນ້ອງເອີຍ. ເວົ້າຜິດເວົ້າເກີະແຫຼະ ເວົ້າເກີະແຫຼະ ພີ່ນ້ອງເອີຍ ຂໍໂທດຂໍອະໄພ ລີ້ນພັນກັນເລີຍ. ແມ່ນຫິວເຂົ້າແລ້ວ ເບົາໂກນີ້ ພີ່ນ້ອງເອີຍ ບໍ່ທັນໄດ້ກິນເຂົ້າຊ້ຳ. ເພາະວ່າມື້ນີ້ກະເປັນມື້ວັນຢຸດຂອງນ້ອງນັກຮຽນເນາະ ພີ່ນ້ອງເນາະ. ເພິ່ນກະຊິໄປຮົ້ວໄປສວນ ຊ່ອຍພໍ່ຊ່ອຍແມ່ ພີ່ນ້ອງເອີຍ. ນີ້ຄືໂຮງຮຽນປະຖົມເນາະ ບ້ານຫ້ວຍດຳໄມ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເອີຍເນາະ. ເບິ່ງນຳກັນເດີ ພີ່ນ້ອງເດີ ເພາະວ່າເສັ້ນທາງບ້ານບ່າວຕູນກັບບ້ານບ່າວນົງ ບ້ານໃໝ່ເພິ່ນຫັ້ນນະ ກະເຊັ່ນດຽວກັນນີ້ແຫຼະ ພີ່ນ້ອງເອີຍ. ບ້ານດຽວກັນ ຄົນບ້ານດຽວກັນ ແຄ່ມອງຕາກັນກໍເຂົ້າໃຈຢູ່ ເພິ່ນວ່າ. ບັດນີ້ຖ້າບ່າວໂກອີກ ມີດິນ ມີເງິນ ຊື້ດິນມາຢູ່ນຳກັນ ພີ່ນ້ອງເອີຍນະ ກັບບ່າວນົງ ບ່າວຕູນ ບ່າວເຈັບ ພີ່ນ້ອງເອີຍ ເປະເລີຍ ທີມງານລາວໃຕ້. ແຕ່ວ່າບໍ່ມີເງິນຊື້ດິນນີ້ແຫຼະ ຄັນມີນີ້ເປະເລີຍ ມານຳກັນ ຢູ່ບ້ານດຽວກັນ ພີ່ນ້ອງເອີຍເນາະ ບ້ານຫ້ວຍດຳໃໝ່. ວ່າບ່າວເຈັບກໍຢູ່ບ້ານຫ້ວຍດຳ ບ່າວນົງກໍແມ່ນວ່າຢູ່ບ້ານຫ້ວຍດຳຄືກັນ. ນີ້ ນີ້ໄງ ວ້າວ ແລ້ວ ຮອດບ້ານບ່າວອານົງ ພີ່ນ້ອງເອີຍ. ນີ້ ນີ້ ບ້ານໃໝ່ເພິ່ນ ຢູ່ໝ່ອງນີ້. ນີ້ບ້ານໃໝ່ເພິ່ນ ຕອນນີ້ມີຫີນກັບດິນຊາຍ ພີ່ນ້ອງເອີຍ ມີຫີນກັບດິນຊາຍ. ແຕ່ວ່າບ່ອນນີ້ເພິ່ນເທວ່າຊິປະສົມປູນເນາະ ພີ່ນ້ອງເນາະ ບ່ອນນີ້ນີ້. ໂອ້ ເພິ່ນຖອກແຫຼະ ຖອກແນ່ເລີຍເດ້. ຂາຕັ້ງກ້ອງກະຕົກຊ້ຳ ພີ່ນ້ອງເອີຍ. ໂອ້ໂທ້ ມື້ໄປຊື້ເຄັກໃຫ້ນ້ອງອຳພອນນັ້ນ ມື້ນັ້ນແຫຼະ ຂາຕັ້ງກ້ອງຕົກ ບໍ່ເຫັນເລີຍ. ໃສ່ກັນນັອກຖ່າຍຈັ່ງຊີ້ເອົາ. ນີ້ ບ້ານບ່າວນົງກະບ້ານບໍ່ແມ່ນໂມເດີນ ພີ່ນ້ອງນະ 18 ເສົາ 18 ຫຼຸມ. ໂອ້ ມື້ນັ້ນກຶ່ງຫີນໂຕນີ້ແຫຼະ ປໍ ບັກໃຫຍ່ ໃຫຍ່ໜຶ່ງນີ້ ນີ້ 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 ກຶ່ງຫີນມື້ນັ້ນ. ໂອ້ ມື້ວານກະທາງບ່າວໂກເອງກະບໍ່ໄດ້ມານຳ ພີ່ນ້ອງເນາະ ບໍ່ໄດ້ມາຫາ ບໍ່ໄດ້ມາຊ່ອຍບ່າວນົງ ພີ່ນ້ອງເນາະ. ຢູ່ບ້ານເດ້ ມື້ວານນີ້ນີ້ ພໍດີຊິແລງໆ ຈຶ່ງໄດ້ລົງມານີ້ເນາະ ພີ່ນ້ອງເນາະ ຈຶ່ງມາລົງມາຫຼິ້ນກິລາກັບທີມງານ ພີ່ນ້ອງເອີຍເນາະ. ນີ້ກະຕູບ ເພິ່ນເຮັດພໍໄດ້ພັກໄວ້ກິນເຂົ້າກິນນ້ຳ ຍາມທ່ຽງຍາມເຊົ້າ ພໍໄດ້ຫຼົບຝົນຫຼົບຫຍັງຫັ້ນນະ ພີ່ນ້ອງເອີຍເນາະ. ເພິ່ນເຮັດມື້ວານນີ້ ມີແຕ່ວ່າມື້ນີ້ແຫຼະຊິມາຊ່ອຍເພິ່ນ ພີ່ນ້ອງເອີຍເນາະ. ໂອ້ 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 ສຸດຍອດເລີຍ. ມີແຕ່ມື້ນີ້ຊິມາຊ່ອຍທາງບ່າວນົງ ພີ່ນ້ອງເອີຍເນາະ. ບາງທີກະ ຖ້າມາຊ່ອຍຢູ່ນີ້ ຖ້າຊ່າງເພິ່ນມາມື້ນີ້ກະ ເຮົາກະຊິໄດ້ຊ່ອຍ ຕົວໃດຊ່ອຍໄດ້ກະຊ່ອຍຕົວນັ້ນເນາະ ພີ່ນ້ອງເນາະ. ແລ້ວກະໄດ້ຍິນເພິ່ນວ່າ ເພິ່ນຊິໄປບ້ານນ້ອງນ້ຳຝົນນຳ ພີ່ນ້ອງເນາະ ເພິ່ນຊິໄປບ້ານນ້ອງນ້ຳຝົນ ເພາະວ່າອ້າຍແດງເພິ່ນຊິເອົາເສົາມານຳ ພີ່ນ້ອງເນາະ. ໂດຍ ທີ່ວ່າຊິໄປບ້ານທົ່ງວາຍແຫຼະ ຊິຖ້າບ່າວຕຽງເພິ່ນມາແລ້ວກະຊິຊື້ຕີນເສົາຫັ້ນແຫຼະ ຕີນເສົາແລ້ວໄປໄວ້ໃຫ້ນ້ອງນ້ຳຝົນຫັ້ນແຫຼະ ເພາະວ່າມື້ອື່ນ ບາງທີອ້າຍແດງເພິ່ນກະຊິເອົາເສົາ ອັນນີ້ ເສົາໄມ້ມາສົ່ງອີກມື້ອື່ນ. ໂດຍ. ມື້ອື່ນພີ່ນ້ອງເອີຍ ເພາະວ່າມື້ນີ້ບາງທີຊິໄດ້ໄປທາງທົ່ງຫວາຍກັບບ່າວນົງພີ່ນ້ອງເອີຍເນາະ ເພາະວ່າຊິໄດ້ຊື້ຕີນເສົາໄປເຮັດ ຫຼືວ່າໄປສ້າງບ້ານໃຫ້ນ້ອງນ້ຳຝົນນັ້ນເອງພີ່ນ້ອງເອີຍເນາະ. ເພາະວ່າທາງນັ້ນກະເລັ່ງຄືກັນ ທາງນີ້ກະເລັ່ງ ເລັ່ງຫຼາຍງານເລີຍພີ່ນ້ອງເອີຍ ທີມງານລາວໃຕ້ເຮົາບັດນີ້ ບໍ່ວ່າຊິເປັນເຮືອນບ່າວຕູນ ແລ້ວກະເຮືອນບ່າວນົງ ແລ້ວກະເຮືອນນ້ອງນ້ຳຝົນພີ່ນ້ອງເອີຍເນາະ. ໄດ້ຍິນທາງບ່າວເຈັບກະຄືກັນວ່າ ຄືວ່າຊິໄດ້ສ້າງບ້ານໃໝ່ ສ້າງພີ່ນ້ອງເອີຍເນາະ. ຜູ້ໃດກໍຊິສ້າງບ້ານແລ້ວ ທາງທີມງານລາວໃຕ້ເຮົາ ມີບ່າວຕູນແດ່ ແລ້ວກະບ່າວເຈັບແດ່ ບ່າວນົງແດ່ ແລ້ວກະເຮັດບ້ານນ້ອງນ້ຳຝົນແດ່ພີ່ນ້ອງເອີຍເນາະ. ບັດນີ້ເຮັດບ້ານແລ້ວ ໄດ້ເຮັດບ້ານຕົວເອງແດ່ພີ່ນ້ອງເອີຍ ບ່າວເຈັບ ແລ້ວກະບ່າວນົງພີ່ນ້ອງເອີຍເນາະ. ບັນຍາກາດກໍຖືວ່າດີແຮງພີ່ນ້ອງເອີຍເນາະ ມື້ນີ້ ດີສຸດໆເລີຍ. ບໍ່ຮູ້ວ່ານ້ອງອຳພອນເພິ່ນໄປໃສມື້ນີ້ ບໍ່ໄດ້ໂທຄຸຍຫາເພິ່ນ. ບັດນີ້ພີ່ນ້ອງເນາະ ມື້ນີ້ກໍໜ້າຈະທາງບ່າວນົງເພິ່ນ ຫຼືວ່າທາງຊ່າງເພິ່ນບໍ່ໄດ້ເຂົ້າມາພີ່ນ້ອງເນາະ. ເອົ້າ ນ້ອງບອງ ມາຕີບ້ານລະເດ. ເອົ້າ ມີການແຂ່ງຂັນບໍ່? ບໍ່ ບໍ່ໄດ້ເຮັດ ມີແຕ່ມື້ອື່ນພຸ້ນແຫຼະ ມື້ອື່ນມື້ຮືພຸ້ນ ມື້ວັນຈັນພຸ້ນແຫຼະ ເພິ່ນຊິມາ ຂໍຍໍມື້ນັ້ນຫັ້ນແຫຼະ. ຖ້າວ່າເຈົ້າວ່າງກໍມາແຕ່ເຊົ້າເດີ ມາຊ່ອຍເດີ ເພາະບໍ່ມີຄົນຍໍເສົາ ເພາະວ່າໄດ້ໃຊ້ລົດເຄນ ລົດເຄນບໍ່ມີ ໃຊ້ມືເອົານີ້ແຫຼະ. ໂອເຄ ໂອເຄຊັ້ນນະ ແຕ່ວ່າມື້ນີ້ທາງຊ່າງເພິ່ນບໍ່ໄດ້ມາເນາະ. ມື້ອື່ນມື້ຮືພຸ້ນ ມື້ວັນຈັນພຸ້ນແຫຼະເນາະ ເພິ່ນຊິມາຫັ້ນ. ແຕ່ວ່າມື້ນີ້ຊິເຂົ້າໄປບ້ານນ້ອງນ້ຳຝົນເນາະ ມື້ນີ້ເນາະ. ມື້ນີ້ຊິເຂົ້າໄປບ້ານນ້ອງນ້ຳຝົນພີ່ນ້ອງເອີຍເນາະ. ບາງທີຊິຊື້ເສົາ ຊື້ຕີນເສົາໄປໄວ້ໃຫ້ເພິ່ນພີ່ນ້ອງເອີຍເນາະ. ເລັ່ງຄືກັນທາງນັ້ນ ໄດ້ມີນ້ອຍເຮັດນ້ອຍກ່ອນພີ່ນ້ອງເອີຍເນາະ. ບັດນີ້ທາງບ່າວໂກເອງກໍຊິໄດ້ຈົບຄລິບເນາະພີ່ນ້ອງເນາະ. ກໍຢ່າລືມຝາກກົດໄລກົດຕິດຕາມເດີພໍ່ແມ່ພີ່ນ້ອງເນາະ. ທາງເລື່ອງບ່າວໂກກັບນ້ອງອຳພອນກະບໍ່ທັນຮູ້ພີ່ນ້ອງເອີຍ ບາງທີກະບໍ່ໄດ້ຕິດຕໍ່ ບາງທີກະຊິໄດ້ຕິດຕໍ່ ເປັນໄດ້ແຄ່ອ້າຍນ້ອງເນາະ ເພິ່ນວ່າເປັນໄດ້ແຄ່ເປັນອ້າຍເປັນນ້ອງພີ່ນ້ອງເອີຍເນາະ. ບັດນີ້ກະທາງບ່າວໂກເອງກະຂໍອວຍພອນໃຫ້ຜູ້ໃຫຍ່ທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງສົມປາດຖະໜາ ເຮັດວຽກທຸລະກິດອັນໃດໃຫ້ລາບໃຫ້ລື່ນ ທັງພໍ່ທັງແມ່ ຂໍໃຫ້ມີຄົນຮັກຄົນຫອມ ພ້ອມຄອບພ້ອມຄົວເດີພໍ່ແມ່ເດີ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງເອີຍ ບາຍບາຍ.